ຂ່າວດີສຳລັບເສດຖະກິດລາວໃນປັດຈຸບັນ ຖືວ່າມີໂອກາດທີ່ຈະຟື້ນໂຕເນາະ. ລ່າສຸດກໍຄືວ່າມີຂ່າວດີອອກມາ ທີ່ວ່າມູນຄ່າການສົ່ງອອກສິນຄ້າຂອງລາວພາຍໃນເດືອນ 5 ນີ້ເກີນຄາດເອົາໄວ້ເນາະ, ຄືປະຕິບັດໄດ້ຫຼາຍແຮງທ່ານຜູ້ຊົມ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວດີທີ່ຂ້າພະເຈົ້າໄດ້ກ່າວໄປຕັ້ງແຕ່ຕົ້ນຄລິບເນາະ, ກໍຄືວ່າມູນຄ່າການສົ່ງອອກສິນຄ້າຂອງລາວພາຍໃນ 5 ເດືອນຕົ້ນປີ 2025 ປະຕິບັດໄດ້ 5,313 ລ້ານໂດລາສະຫະລັດເນາະ. ອັນນີ້ຖືວ່າຫຼາຍພໍສົມຄວນ ຫຼືວ່າເທົ່າກັບ 53.70% ຂອງແຜນການປີ ຫຼືວ່າເພີ່ມຂຶ້ນ 29.70% ທຽບໃສ່ກັບໄລຍະດຽວກັນຂອງປີທີ່ຜ່ານມາເນາະ. ອັນນີ້ມັນກໍສື່ໃຫ້ເຫັນວ່າປີນີ້ກໍຖືວ່າມີເສດຖະກິດດີກວ່າປີທີ່ຜ່ານມາເນາະ, ເພາະວ່າໃນຊ່ວງປີທີ່ຜ່ານມາຖືວ່າເສດຖະກິດຂອງລາວກໍຖືວ່າຍ່ຳແຍ່ເນາະ, ບໍ່ວ່າຈະເປັນເລື່ອງຂອງຄ່າຄອງຊີບ ຫຼືວ່າອັດຕາເງິນເຟີ້ຕ່າງໆເນາະ ທີ່ວ່າມີພຸ່ງສູງໄປເຖິງ 30-40% ຂອງອັດຕາເງິນເຟີ້ເນາະ. ແຕ່ວ່າໃນປັດຈຸບັນນີ້ ສປປ ລາວ ຫຼືວ່າທາງການເຂົາເຈົ້າກໍຄວບຄຸມອັດຕາເງິນເຟີ້ລົງມາຢູ່ທີ່ໃນຕົວເລກດຽວ ກໍຄືວ່າ 8.3% ເນາະ, ອັນນີ້ພາຍໃນໄລຍະເດືອນພຶດສະພາທີ່ຜ່ານມາ. ເຊິ່ງຖ້າຫາກເຮົາເວົ້າເຖິງມູນຄ່າການຄ້າຂອງ ສປປ ລາວ ພາຍໃນ 5 ເດືອນຕົ້ນປີນີ້ເນາະ ກໍຖືວ່າມີການເພີ່ມຂຶ້ນ ຫຼືວ່າມີການເກີນດຸນຢ່າງຕໍ່ເນື່ອງ, ເຊິ່ງເຮົາຈະຍົກຕົວຢ່າງພາຍໃນ 2 ເດືອນທີ່ຜ່ານມາເນາະ. ເຊິ່ງວ່າ 2 ເດືອນທີ່ຜ່ານມານີ້ ເຮົາກໍໄດ້ເຮັດນຳສະເໜີໄປແລ້ວກ່ຽວກັບມູນຄ່າການຄ້າພາຍໃນ 2 ເດືອນ, ເດືອນມີນາກັບເດືອນເມສາ ແລ້ວກໍລາຍການສິນຄ້າທີ່ວ່າລາວສົ່ງອອກໄປຕ່າງໆນານາເນາະ, ອັນນີ້ທາງຊ່ອງກໍໄດ້ນຳສະເໜີໄປແລ້ວ. ແຕ່ວ່າໃນ EP ນີ້ເຮົາຈະເກັບເອົາຂໍ້ມູນຄ່າວໆມານຳສະເໜີໃຫ້ທ່ານຜູ້ຊົມໄດ້ຮູ້ຄ່າວໆ ກໍຄືວ່າໃນເດືອນມີນາເນາະ ຖືວ່າມູນຄ່າການຄ້າຂອງເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດ ຫຼືວ່າເກີນດຸນຢູ່ທີ່ 160 ລ້ານໂດລາທ່ານຜູ້ຊົມ. ອັນນີ້ພາຍໃນເດືອນມີນາເນາະ. ບັດນີ້ເຮົາມາເບິ່ງເດືອນເມສາ ເຊິ່ງວ່າມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າທີ່ວ່າບໍ່ລວມໄຟຟ້າຂອງ ສປປ ລາວ ປະຈຳເດືອນເມສາ 2025 ບັນລຸໄດ້ 1,570 ລ້ານໂດລາສະຫະລັດ ຫຼືວ່າມູນຄ່າການຄ້າ ຫຼືວ່າມູນຄ່າການສົ່ງອອກສິນຄ້າທັງໝົດປະຕິບັດໄດ້ປະມານ 813 ລ້ານໂດລາສະຫະລັດ, ຫຼຸດລົງ 14% ທຽບໃສ່ກັບເດືອນມີນາທີ່ຜ່ານມາ. ເພາະວ່າເດືອນມີນາທີ່ຜ່ານມາ ລວມມູນຄ່າການສົ່ງອອກຢູ່ທີ່ 1,730 ລ້ານໂດລາສະຫະລັດ. ອັນນີ້ກໍຈະສື່ໃຫ້ເຫັນວ່າໃນຊ່ວງ 5 ເດືອນຕົ້ນປີເນາະ ກໍຄືວ່າລາວເກີນດຸນການຄ້າຢ່າງຕໍ່ເນື່ອງ. ແລະ ບັດນີ້ເຮົາມາເວົ້າເຖິງທີ່ວ່າຂ່າວທີ່ເຮົາກ່າວໄປຂ້າງຕົ້ນເນາະ ທີ່ວ່າມີວ່າມູນຄ່າການສົ່ງອອກສິນຄ້າ 5 ເດືອນຕົ້ນປີ ປະຈຳປີ 2025 ເນາະ ປະຕິບັດໄດ້ 5,313 ລ້ານໂດລາສະຫະລັດນີ້ນະ ກໍຈະມີຄອມເມັນຕ່າງໆນານາທ່ານຜູ້ຊົມ ທີ່ວ່າປະຊາຊົນໄດ້ເຂົ້າມາຄອມເມັນເນາະ. ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ ແລ້ວເຮົາກໍຈະຂຶ້ນພາບໃຫ້ທ່ານຜູ້ຊົມໄດ້ເບິ່ງໃນປັດຈຸບັນເລີຍວ່າ ແຕ່ລະຄົນເນາະ ແຕ່ລະປະຊາຊົນທີ່ວ່າເຂົ້າມາຄອມເມັນນີ້ ສະແດງຄວາມຄິດເຫັນໄປໃນທິດທາງໃດເນາະ. ເຊິ່ງວ່າໃນຜູ້ທຳອິດເລີຍກໍຈະຄອມເມັນວ່າ ດີແທ້ຖ້າຜະລິດຕະພັນນັ້ນເປັນການລົງທຶນຂອງຄົນລາວ ແຕ່ເປັນຂອງຕ່າງຊາດທີ່ມາລົງທຶນ ຈະມີປະໂຫຍດສ່ວນໜຶ່ງກໍເທົ່ານັ້ນເນາະ. ອັນນີ້ຄືຜູ້ທຳອິດທີ່ວ່າເຂົ້າມາຄອມເມັນ ແລະ ຜູ້ສະແດງຄວາມຄິດເຫັນຕໍ່ມາກໍຈະເວົ້າເຖິງ ສົ່ງອອກແມ່ນສິນຄ້າກະສິກຳປະເພດໃດ ແລະ ຜູ້ລົງທຶນແມ່ນຄົນລາວ ຫຼື ຄົນຕ່າງປະເທດເນາະ. ອັນນີ້ຖືວ່າຄົນລາວຫຼາຍຄົນສົງໄສ. ເຊິ່ງວ່າໃນ EP ນີ້ເນາະ ເຮົາຈະມາຕອບແທນເນາະ, ອັນນີ້ໃນຄວາມຄິດຂອງເຮົາ ແລ້ວກະສິ່ງທີ່ເຮົາເຂົ້າໃຈ ແລ້ວກະຂໍ້ມູນທີ່ວ່າເຮົາລວບລວມມາໄດ້ເນາະ. ຖ້າຫາກເວົ້າເຖິງສິນຄ້າກະເສດ ອັນນີ້ນີ້ເນາະ ສ່ວນໜຶ່ງກໍຈະເປັນຂອງຄົນລາວທີ່ວ່າລົງທຶນເອງ ແລະ ສ່ວນໜຶ່ງກໍຈະເປັນຂອງຕ່າງຊາດທີ່ວ່າມາລົງທຶນ. ຢ່າງເຊັ່ນ ຍົກຕົວຢ່າງທຸລຽນເນາະ ທີ່ວ່າເປັນສິນຄ້າກະເສດທີ່ວ່າສົ່ງອອກໄປ ຢ່າງເຊັ່ນທຸລຽນ. ທຸລຽນນີ້ເນາະ ເຮົາຈະອະທິບາຍຄ່າວໆ ເພາະວ່າໃນປັດຈຸບັນນີ້ ຈີນຖືວ່າເປັນຜູ້ລົງທຶນລາຍໃຫຍ່ທີ່ວ່າມາລົງທຶນປູກທຸລຽນຢູ່ໃນ ສປປ ລາວ ຖືວ່າເປັນອັນດັບໜຶ່ງ ແລະ ຮອງລົງມາກໍຈະເປັນຫວຽດນາມ ແລະ ຕໍ່ມາກໍຈະເປັນຂອງປະຊາຊົນລາວທີ່ວ່າລົງທຶນປູກເອງເນາະ. ອັນນີ້ກໍຖືວ່າຈະບໍ່ຫຼາຍປານໃດ. ສະຫຼຸບແລ້ວກໍຈະຖືວ່າມີທັງສິນຄ້າຄົນລາວເອງ ແລ້ວກໍຄົນຕ່າງຊາດເອງເນາະ ທີ່ວ່າເຂົ້າມາລົງທຶນ ແລະ ສິນຄ້າກະເສດອື່ນໆກໍເຊັ່ນກັນເນາະ ຢ່າງເຊັ່ນກ້ວຍຈັ່ງຊີ້ນະ. ກ້ວຍນີ້ຖ້າຫາກວ່າເຮົາຮູ້ຂໍ້ມູນມາເນາະ ກໍຄືວ່າຈະເປັນຂອງຄົນຈີນທີ່ວ່າມາລົງທຶນປູກ ຢ່າງເຊັ່ນຢູ່ໃນພາກເໜືອເນາະ ທີ່ວ່າມີການປູກຫຼາຍຢູ່ໃນປັດຈຸບັນ ແລະ ສິນຄ້າທີ່ວ່າເປັນຂອງຄົນລາວສ່ວນຫຼາຍກໍຈະເປັນເລື່ອງຂອງເຂົ້າໜຽວ ຫຼືວ່າເຂົ້າໜຽວ ເຂົ້າເຈົ້າຊີ້ນະເນາະ ທີ່ວ່າມີການສົ່ງອອກໄປ ແລ້ວກໍຢາງພາລາບໍ ແບບນີ້ເນາະ ຫຼືວ່າມັນຕົ້ນ ອັນນີ້ກໍຈະເປັນຂອງຄົນລາວທີ່ວ່າສົ່ງອອກໄປ ສ່ວນຫຼາຍກໍຈະເປັນຂອງຄົນລາວນີ້ແຫຼະ. ແຕ່ວ່າມັນຕົ້ນກໍຍັງມີຂອງຄົນຈີນທີ່ວ່າເປັນນັກລົງທຶນຈີນທີ່ວ່າມາລົງທຶນເອງ ອັນນີ້ກໍມີຄືກັນເນາະ. ສະຫຼຸບແລ້ວກໍຈະມີທັງຂອງຄົນລາວ ແລ້ວກໍຂອງຄົນໄທ. ແນ່ນອນ ຄົນລາວເອງກໍຈະໄດ້ປະໂຫຍດຈາກການສົ່ງອອກຢູ່ແລ້ວ. ແຕ່ແນວໃດກໍຕາມ, ເຖິງວ່າໃນປັດຈຸບັນສິນຄ້າທີ່ສົ່ງອອກໄປຈະເປັນສິນຄ້າຕ່າງຊາດເນາະ, ຈະເປັນຂອງນັກລົງທຶນຕ່າງປະເທດ, ແຕ່ວ່າໃນອະນາຄົດກໍເຊື່ອວ່າສິນຄ້າລາວຈະກ້າວໜ້າໄປຫຼາຍກວ່ານີ້ເນາະ, ເພາະວ່າໃນປັດຈຸບັນກໍຖືວ່າມີການສົ່ງເສີມການກະເສດຕ່າງໆເນາະ. ໃນປັດຈຸບັນນີ້ຖືວ່າມີສັນຍານທີ່ວ່າເສດຖະກິດຂອງລາວຈະຟື້ນໂຕ, ເພາະວ່າໃນປັດຈຸບັນນີ້ກໍມີການສົ່ງເສີມການຜະລິດພາຍໃນ ແລະ ກະການສົ່ງອອກເນາະ. ອັນນີ້ກໍຖືວ່າຕິດຕາມໄປນຳກັນໃນອະນາຄົດຈະເປັນຈັ່ງໃດ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນຕໍ່ກັບການນຳສະເໜີຂອງເຮົາ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານແລ້ວກໍຕອບ ແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.